ຄຳຖາມກ່ຽວກັບໂຄງການປະກັນໄພການວ່າງງານຂອງອໍຣິກັນ. ການຍົກເວັ້ນການຈ່າຍເງິນທີ່ຈ່າຍເກີນແມ່ນຫຍັງ? ຄວາມຜິດພາດເກີດຂຶ້ນ, ພວກເຮົາໄດ້ຮັບມັນ ແລະ ມີຄວາມຜິດພາດບາງຢ່າງສາມາດນຳໄປສູ່ການຈ່າຍເງິນຊ່ວຍເຫຼືອເກີນຈາກໂຄງການປະກັນໄພການວ່າງງານ. ຖ້າທ່ານໄດ້ຮັບການຈ່າຍເງິນເກີນ, ທ່ານຈະຕ້ອງຈ່າຍຄືນຈຳນວນເງິນທີ່ໄດ້ຈ່າຍເກີນທັງໝົດ. ຢ່າງໃດກໍຕາມ, ຖ້າທ່ານບໍ່ໄດ້ສໍ້ໂກງ ແລະ ການຈ່າຍເງິນຄືນຈະເຮັດໃຫ້ທ່ານມີຄວາມເຄັ່ງຕຶງທາງດ້ານການເງິນ, ທ່ານອາດຈະມີສິດໄດ້ຮັບການຍົກເວັ້ນ. ນີ້ແມ່ນຂ່າວດີບາງຢ່າງສຳລັບຊາວອໍຣິກັນ. ລັດອໍຣິກັນໄດ້ຜ່ານກົດໝາຍທີ່ອະນຸຍາດໃຫ້ທ່ານຮ້ອງຂໍການຍົກເວັ້ນຄ່າປະກັນໄພການວ່າງງານທີ່ຈ່າຍເກີນເຫຼົ່ານີ້. ຍິ່ງໄປກວ່ານັ້ນ, ພະແນກແຮງງານຂອງສະຫະລັດໄດ້ໃຫ້ສິດອຳນາດຂອງລັດອໍຣິກັນໃນການອະນຸມັດການຍົກເວັ້ນສຳລັບບາງການຈ່າຍເງິນເກີນຈາກໂຄງການໂລກລະບາດຂອງລັດຖະບານກາງ. ສິ່ງຄວນຈຳ, ການຈ່າຍເງິນຊ່ວຍເຫຼືອປະຈຳອາທິດຂອງທ່ານຍັງສາມາດຖືກນຳໃຊ້ເພື່ອຈ່າຍຄືນສິ່ງທີ່ທ່ານເປັນໜີ້. ສະນັ້ນ, ໃຫ້ສືບຕໍ່ຍື່ນຄຳຮ້ອງຂໍປະຈຳອາທິດຂອງທ່ານ. ລິ້ງທີ່ມີຂໍ້ມູນເພີ່ມເຕີມຢູ່ລຸ່ມນີ້.